ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ມື້ນີ້ບ່າວຕູນກະມາທີ່ນີ້ພີ່ນ້ອງເອີຍ ມາກັບທີມງານ ບ່ອນທີ່ເພິ່ນຜະລິດເສົາຜະລິດບລັອກນີ້ແຫຼະ ບ່ອນຂາຍແຮ່ຂາຍຊາຍ ພໍດີໄດ້ຜ່ານມາທາງນີ້ພີ່ນ້ອງເນາະ ແລ້ວກະທາງທີມງານບ່າວຝົນ ບ່າວເຈັບ ທັງສອງຄົນຫັ້ນລະ ວ່າມີແຜນຢາກຈະໄດ້ເສົາບໍ່ ຢາກຈະໄດ້ບລັອກບໍ່ ຢາກຈະແວ່ມາເບິ່ງຫັ້ນນະ ວ່າມັນໂອເຄບໍ່. ມີແຜນນີ້ກໍບໍ່ແມ່ນວ່າຊິເອົາຕອນນີ້ດອກ ກໍພຸ້ນແຫຼະ ອີກ 2-3 ປີຂ້າງໜ້າພຸ້ນລະ ແຕ່ວ່າຢາກມາເບິ່ງກ່ອນວ່າຊັ້ນ ວ່າມັນຄຸນນະພາບມັນສ່ຳໃດ ງາມສ່ຳໃດ ປະມານນັ້ນພີ່ນ້ອງເອີຍ. ແລ້ວກໍທີ່ສຳຄັນ ພໍດີບ່າວຕູນກໍໄດ້ຊິແວ່ມາໃຫ້ເງິນເລີຍ ເງິນທາງ ເພາະວ່າອ້າຍຂອງບ່າວຕູນເພິ່ນໄດ້ຊື້ບລັອກຢູ່ນີ້ພີ່ນ້ອງເອີຍ ເພິ່ນໄດ້ຊື້ບລັອກປະມານ 1000 ປາຍນີ້ແຫຼະ ເພິ່ນໄດ້ຊື້ບລັອກນຳອ້າຍເພິ່ນຢູ່ນີ້ ກໍພໍດີທາງອ້າຍບ່າວຕູນຝາກເງິນນຳບ່າວຕູນເລີຍ ໃຫ້ແວ່ເຂົ້າມາຈ່າຍເລີຍແດ່ ຖ້າໄດ້ຜ່ານມາທາງນີ້. ພໍດີແວ່ພີ່ນ້ອງເອີຍ ພໍດີໄດ້ຜ່ານມາທາງນີ້ ພໍດີໄດ້ແວ່ໄປຫາເລີຍທາງຊ່າງເພິ່ນ. ໂອເຄ ໄປພີ່ນ້ອງ ໄປຫາພຸ້ນແຫຼະ ຢູ່ພຸ້ນ. ໂທ້ ນີ້ບ່ອນເພິ່ນຜະລິດນີ້ ຫຼາຍຢ່າງເລີຍພີ່ນ້ອງເອີຍ ຢາກໄດ້ແນວໃດໄດ້ໝົດນີ້. ເອົ້າ ນີ້ຕີນເສົາທຸກຂະໜາດເລີຍ ມັກຂະໜາດແບບໃດເລືອກເລີຍ. ໂທ້ ນີ້ ສະບາຍດີເດີບ່າວເຈັບເດີ ສະບາຍດີເດີອ້າຍເດີ. ໂອ້ ນີ້ຕອນຜະລິດເນາະນີ້. ໂອ້ ຍາວແຕ່ວ່າເສົານີ້ຊະ 70. ໂອ້ ຄິດວ່າແຕ່ນີ້ໄປພຸ້ນເລີຍ. ບໍ່ ນີ້ ນີ້ ຕາມຂະໜາດ 70 60. ໂອ້ ຂັ້ນຕອນການຜະລິດ ໃສ່ນ້ຳມັນ ນ້ຳມັນບໍ່ນີ້? ເອີ ນ້ຳມັນລີນ ໃສ່ນ້ຳມັນລີນ ມັນຈຶ່ງບໍ່ຕິດເຫຼັກບໍ່? ເອີ ແມ່ນ. ຫຼືວ່າຢາກໃຫ້ມັນລຽບ? ບໍ່ໃຫ້ມັນຕິດ ບໍ່ໃຫ້ມັນຕິດເວລາແກະ. ຄັກເລີຍນັ້ນນະ ແບບໂອເຄ. ອັນນັ້ນກໍຖ້າບໍ່? ໃສ່ ລອງເຮັດເບິ່ງ ຂັ້ນຕອນການເຮັດແນວໃດແດ່ຊະ. ຄືໃນກະສາມນີ້ຢາກຮູ້ວ່າປູນເທົ່າໃດ ຊາຍເທົ່າໃດ ແລ້ວກໍແຮ່ເທົ່າໃດ? ຊາຍນີ້ສົມມຸດວ່າແປດຄຸ ຊາຍແປດຄຸ ແປດຄຸ ປູນສີ່ຄຸ ປູນສີ່ຄຸ ຊາຍແປດ ຊາຍແປດ ປູນສີ່ ແລ້ວກໍແຮ່ ແປດ ແຮ່ແປດຄຸ ແລ້ວກໍນ້ຳ ນ້ຳໃສ່ເປັນຄຸບໍ່? ນ້ຳຫ້າ ນ້ຳຫ້າຄຸ ແລ້ວກໍຖອກໃສ່ເລີຍ ຄົນກ່ອນ ຄົນກ່ອນ ແລ້ວກໍຖອກໃສ່ເລີຍ. ເອີ ອັນນີ້ແມ່ນອື່ນໄດ້ຢາກຮູ້ ເພາະວ່າເບິ່ງແລ້ວແບບມັນງາມນະ ເພິ່ນເຮັດ ຍອມຮັບວ່າງາມເພິ່ນເຮັດ ແລ້ວຈັ່ງສອດເຫຼັກໃສ່. ເຫຼັກນີ້ມັນຈະມີຈ້ຳເລີຍເດ້ ຈ້ຳຕີນ. ເອີ ບາງຄົນໃສ່ເຄື່ອງນີ້ ເຂົາປະຢັດເຫຼັກ ອັນນີ້ຈ້ຳ ເຫຼັກນີ້ ເຫຼັກນີ້ຈ້ຳ ຈ້ຳພື້ນເລີຍເນາະ. ເອີ ຈ້ຳຕີນ. ບໍ່ທັນເຂົ້າດອກນ້ຳ. ເອີ ແຊ່ໄວ້ກ່ອນ ໝາໄວ້ກ່ອນ. ໝາເຂົ້າ ເອີ ຄືໝາເຂົ້າຫັ້ນບໍ່? ປາດ ພີ່ນ້ອງເອີຍ ເສັ້ນທາງ. ສະບາຍດີເດີບ່າວຝົນເດີ. ບໍ່ແມ່ນວ່າຮັບຈ້າງນະ ລອງອັນນັ້ນຊື່ໆ ຢາກເບິ່ງ. ເອີ ຮູ້ແລ້ວ ແຕ່ວ່າຢາກຫຍອກບໍ່ເຈັບ ຮັບຈ້າງມານຳກັນຢູ່. ມາໃນກ່ອນ. ມັນດູໃສ່ອີກນະ. ດູດເຂົ້າ ແຕ່ຊິຄົນເລີຍ ຢ້ານບໍ່ເຂົ້າກັນ. ຕ້ອງແຊ່ໄວ້ກ່ອນ. ບໍ່ເຈັບ ຢ່າຄົນ ມັນຊິບໍ່ເຂົ້າກັນ ມັນຜິດແຜນເພິ່ນ ຜິດສູດ. ເອົາ ບໍ່ເຂົ້າ ເລື່ອງເຂົ້າ ເມື່ອຍ ເມື່ອຍ ມັນໃສ່ກຳລັງເດ້. ມັນບໍ່ທັນອົມນ້ຳ ບໍ່ໄດ້ຍິນສຽງ. ນີ້ ເປັນຈັ່ງໃດ ຄືວ່າ ນີ້ນະ ຊິຖາມສອງໜຸ່ມນະ ຢືນພຸ້ນເດີ. ຄືວ່າໄດ້ຍິນວ່າມີແຜນມີຫຍັງນີ້ແຫຼະ ຈຶ່ງໃຫ້ແວ່ມານະ ບໍ່? ເອົາມາຖາມເບິ່ງ. ອໍ ມາເບິ່ງ ບາງທີອະນາຄົດໃຜຊິຮູ້ ຖືກເລກຫົກໂຕເຮັດເລີຍ. ອໍ ແຕ່ວ່າກ່ອນຊິຖາມວ່າຈະຊິເອົາເສົາແບບໃດ ຢາກຮູ້ແບບບໍ່ເຈັບ ມັກເຮືອນແບບໃດ? ມັກບໍ່? ແມ່ນ. ມັກຄວາມໃຫຍ່. ເອົາຕີເປັນຂະໜາດເລີຍຊະ. ຂະໜາດ 5 ຄູນ 21. 5 ຄູນ 21. 5 ຄູນ 20. ມັກລວງຍາວ. ປາດໂທ້. ເອົາ 5 ແມັດມັນນ້ອຍ ແຕ່ວ່າໃຫ້ມັນຍາວ. ໃຫ້ມັນຍາວ. ເປັນລັກສະນະຫ້ອງແຖວເລີຍນະ. ຄ້າຍໆຄືຫ້ອງແຖວ. ແຕ່ວ່າຫ້ອງແຖວມັນຊິອັນນີ້ຂະໜານ ແຕ່ວ່າເຮົານີ້ ນີ້ນະ. ເອີ ເຈົ້າແບບລວງຍາວ. ເຂົ້າໃຈຢູ່ ເຂົ້າໃຈຢູ່. ໂດຍ. ຊັ້ນດຽວ. ສອງ. ສອງຊັ້ນ. ໂດຍ. ປາດໂທ້ ບໍ່ທຳມະດາ ສອງຊັ້ນນີ້ 5 ຄູນ 21 ນີ້. 5 ຄູນ 19 5 ຄູນ 19 ກໍໄດ້. ຕີວ່າຈັກເສົາ? ເສົານີ້ແບບ ອໍ ຢາກຮູ້ວ່າຂະໜາດກ່ອນ ຂະໜາດຂອງເສົານີ້ຫ່າງກັນຈັກແມັດ? 3 ແມັດ 5 ເອົາລະ. 3 ແມັດ 5 ເອົາຄູນ ບໍ່ແມ່ນໄດ້ 20 ມັນຍາວໄດ້ 20 ລືມ. ຍາວເລີຍ ກະນີ້ຮອດພຸ້ນ. ຍາວ ຍາວເດ້ 21 ເດ້ ສ່ຳນີ້ສ່ຳລົດພຸ້ນເດ້. ແມ່ນບໍ່? ກວ່າ ບໍ່ຮອດສ່ຳນັ້ນ ເອົາສ່ຳເຮືອນເຈົ້າເທົ່າໃດ ລວງຍາວ? 12. ເອີ 12. 12 ບໍ່? ເວົ້າເລີຍ 20. ໂອ້ 20 ຍາວເດ້ ບໍ່ເຈັບ. ເອີ ເວົ້າ ເຮົາຢາກໄດ້ອັນນັ້ນ ສົມມຸດວ່າມີອັນນັ້ນກໍ ບໍ່ ປະມານນັ້ນແຫຼະ 10 ປາຍ ເອົາ 10 ປາຍ. ແລ້ວຂະໜາດ ແລ້ວເສົາເດ ໜາເທົ່າໃດລະ? ໄດ້ໜາເທົ່າໃດ? ໜາບໍ່? ໜາ 10 ມີຢູ່ນີ້ມີ 13 15. ຕົວຢ່າງວ່າ ມັນມີໜ້າ 18 ໜ້າ 15. ເອີ 12 ໜ້າ 12 ເອີ 12 18 15. ເພາະວ່າຕົວຢ່າງວ່າເຮົາເຮັດສອງຊັ້ນໄດ້ບໍ່ ເສົາແບບນີ້? ເຮືອນສອງຊັ້ນ ເຮົາຕັ້ງແລ້ວເຮັດ ແລ້ວກໍເຮັດຂັ້ນຕອນທີໜຶ່ງ ເຮັດຂັ້ນຕອນທີສອງໄດ້ບໍ່? ຊັ້ນທີສອງໃໝ່ບໍ່? ບໍ່ ຊັ້ນປູນ. ບໍ່ເປັນຕິ ມີແຕ່ຊັ້ນທີສອງເດເທອີກເສົາເພິ່ນ. ແມ່ນ ຊັ້ນທີສອງເທ. ບໍ່ ກໍເທ ເອີ ເທອີກນະ. ສອງຊັ້ນເທໝົດ ມັນຈະຮັບປະກັນ. ອໍ ຄັນເສົາແບບ ເສົາແບບນີ້ບໍ່ໄດ້. ບໍ່ໄດ້ບໍ່? ດີແລ້ວຖາມເນາະ. ແຕ່ວ່າເອື້ອຍເພິ່ນວ່າຊ່ວງນັ້ນໄດ້ ຕອນເຮົາມາຊ່ວງນັ້ນເດ້. ເພິ່ນວ່າຂໍແຕ່ໃສ່ແບບເຫຼັກໃຫຍ່. ຈັ່ງວ່າແຫຼະ ຄັນເສົາໜ້າ 18 ຮັບນ້ຳໜັກສອງຊັ້ນໄດ້ບໍ່? ເອີ ມັນກໍບໍ່ຮັບປະກັນເຮົາ. ເອີ ດີກວ່າເທແບບຕອກເສົາເຂັມໃສ່ຫຍັງ ເນາະ. ເທ ຕອກເສົາເຂັມ. ອັນນີ້ຄືຄວາມຝັນຂອງບ່າວເຈັບ. ເອີ ແຜນງານອາດຈະບໍ່ແມ່ນມື້ນີ້ ແຕ່ວ່າອີກ 10 ປີຂ້າງໜ້າ. ໂດຍ. ບ່າວຝົນເດ້? ບ່າວຝົນເດ້? ບ່າວຝົນ ໄດ້ຢູ່ ດູດຢູ່. ໄດ້ຢູ່ ດູດຢູ່. ບໍ່ ດູດຢູ່ ໄມ້ດູດຢູ່. ເອີ ຖືວ່າເປັນຄວາມຝັນຂອງບ່າວຝົນ ອີກຄວາມຝັນໜຶ່ງຫັ້ນນະ. ຄັນເວົ້າເລື່ອງເຮືອນ ຖືວ່າອາຍຸສ່ຳເຮົາ ສ່ຳບ່າວເຈັບເນາະ ຫຼັກຊິເຂົ້າ 30 ແຫຼະ ສາມຄົນເຮົາ. ແມ່ນ. ຫຼັກໆກະແມ່ນຢາກມີເຮືອນ. ແມ່ນ ໆ ແລ້ວກະເຮືອນທີ່ວ່າມັກບໍ່ ບໍ່ຕູນຖາມແນວໃດ? ແມ່ນໆ ແບບເຮືອນທີ່ມັກ ແລ້ວກະຄິດວ່າຄັນຕົວເອງມີເງິນແລ້ວຢາກສ້າງເຮືອນແບບນີ້ ແບບນີ້. ມີເງິນ ບ່ອນນີ້ມັນຮົ່ວ ຕາມບໍ່ຄວາມຄິດ ຄັນມີເງິນຫຼາຍ ສົມມຸດວ່າມີເງິນຫຼາຍ ມັນຫຼາຍໃຈນະ ເວົ້າເລື່ອງເຮືອນ ເຫັນເຮືອນຜູ້ນີ້ງາມ ໂອ້ ຢາກໄດ້ແບບນີ້ເດ້. ແຕ່ວ່າຫຼັກໆຂອງບ່າວຝົນກໍຄືເຮືອນໂມເດີນ. ເຮືອນໂມເດີນ. ແມ່ນ ຄິດວ່າມັນເຮັດງ່າຍ ແລ້ວມັນກໍຈະບໍ່ເປືອງແດ່ນະ ຄິດວ່າ. ແມ່ນໆ ມັນເບິ່ງແບບນີ້ບໍ່? ແມ່ນ. ສະໄຕແບບນີ້ເລີຍ. ບໍ່ ມັນ ຊົງແບບນີ້ເລີຍ. ບໍ່ ມັນເປັນໂມເດີນ ແຕ່ວ່າມັນກະລາຍຫັ້ນນະ ລາຍໂມເດີນເນາະ. ແມ່ນ ມັນ ໂອ້ ຄັນບ່າວຝົນມີເງິນເດ້ ແມ່ນ ເຮົານີ້ບໍ່ແມ່ນຍາດກັນເວົ້າເດີ ຂໍໂທດເດີ. ຄັນເວົ້າເລື່ອງມີເງິນ ເຮົາຊິເຮັດເທື່ອດຽວຫັ້ນນະ ເທື່ອດຽວໃຫ້ມັນແລ້ວເລີຍ. ແບບລອງວ່າສະສົມເງິນໃຫ້ກ່ອນ. ຢາກເຮັດເທື່ອດຽວ ບໍ່ຢາກເຮັດແບບເບື່ອແລ້ວກໍປະ ເບື່ອແລ້ວກໍປະຫັ້ນນະ. ຢາກເຮັດແບບສອງຊັ້ນ ນ້ອຍໆ 5 ຄູນ 12 12 ແຕ່ວ່າເປັນສອງຊັ້ນ. ສອງຊັ້ນ. ເຮົາມັກແບບນັ້ນ. ໂອເຄ ເອົາ ບ່າວຝົນຕໍ່ເລີຍ. ຮອດໃສແລ້ວບາງຢ່າງ ຮອດໂມເດີນ ຮອດໂມເດີນນັ້ນແຫຼະ. ຄືໂມເດີນກໍ ຄັນຊິວ່າມີບໍ່ ແບບວ່າຢາກໄດ້ກວ່ານັ້ນອີກກໍມີ ແຕ່ວ່າເຮົາຄິດວ່າ ເອີ ສ່ຳນີ້ມັນສຳລັບແບບຖືກສຳລັບເຮົາຫັ້ນນະ. ມັນໂອເຄສຳລັບເຮົາຫັ້ນນະ. ຖ້າວ່າເປັນໄປໄດ້ກໍຖືວ່າກວ້າງ ປະມານກວ້າງຂະໜາດເທົ່າໃດ? ຍາວເທົ່າໃດ? ກວ້າງເທົ່າໃດ? ໜ້າຈະໃຫຍ່ເຕີບເລີຍ. ໂອ້ ມັນຕ້ອງມີຫ້ອງໜຶ່ງ ແບບຫ້ອງທີ່ວ່າບ່າວຝົນເຄີຍບອກໃນຄລິບອ້າຍຕຽງເພິ່ນເນາະ ແມ່ນບໍ່? ແບບຄວາມຝັນເນຍ ຄວາມຝັນເລີຍຢາກໄດ້ຫ້ອງແບບນີ້. ແມ່ນ ຕ້ອງມີຫ້ອງໜຶ່ງແບບນັ້ນ ຫ້ອງໃຫຍ່ສ່ຳນັ້ນຫັ້ນນະ. ໂອ້ ສ່ຳບ່ອນອັນນັ້ນເລີຍ. ແມ່ນໆ ຢູ່ສະຫວັນນັ້ນບໍ່? ແມ່ນໆ. ໂອ້ ຫ້ອງດຽວໄດ້ສ່ຳນັ້ນ ອ້າຍຕຽງເບິດຫັ້ນ. ອັນນັ້ນ ແມ່ນ ຄິດໃນໃຈຫັ້ນນະ ເຮົາ ແບບຢາກໄດ້ແບບນັ້ນ ແຕ່ວ່າໄດ້ຫຼືບໍ່ໄດ້ອີກເລື່ອງໜຶ່ງ. ແມ່ນ ແຕ່ວ່າມັນຊິໃຫ້ເປະສ່ຳນັ້ນບໍ່ກໍບໍ່ ແຕ່ມັນນ້ອຍກວ່ານັ້ນກໍບໍ່ເປັນຫຍັງ. ແຕ່ວ່າສະໄຕແບບນັ້ນເລີຍ. ຫ້ອງໃຫຍ່ຫ້ອງໜຶ່ງຫັ້ນນະ. ແຕ່ວ່າສະໄຕແບບນັ້ນ ໃຫຍ່ສ່ຳຫາໃນຕຽງເລີຍ. ເທື່ອເຂົ້າໃນ ແຕ່ບໍ່ໄດ້ເຂົ້າໃນຮ້ານອ້າຍເພິ່ນ. ໂອ້ ໃຫຍ່ເດ້. ບໍ່ໄດ້ເບິ່ງ ແຕ່ວ່າບໍ່ແມ່ນຮ້ານອ້າຍຕຽງ ຕົວວ່າຢາກໄດ້ຫັ້ນນະ ບ່ອນເຮົາພັກຫັ້ນນະ ສະໄຕແບບນັ້ນ. ໂອ້ ແມ່ນ ບ່ອນເຮົາ ບ່ອນຕຶກໃຫຍ່ເດ້. ຮູ້ແລ້ວ ແລ້ວຢູ່ສະຫວັນ. ໂອ້ ຮູ້ແລ້ວແບບນັ້ນ ເຮົາກໍມັກຢູ່ແບບນັ້ນ. ເຮັດຫ້ອງໜຶ່ງຫັ້ນນະ ຫ້ອງເຮົາ ຫ້ອງນອນເຮົາເອງນະ. ແຕ່ວ່າເຮົານີ້ບໍ່ໄດ້ ເພາະວ່າ ເຮົາກໍບໍ່ໄດ້ຄືກັນ ແຕ່ເຮົາເວົ້າຄວາມຝັນນີ້ຢາກໄດ້ແບບນັ້ນ. ບໍ່ນະ ເຮົາອະທິບາຍ ເຮົານີ້ 5 ຄູນ 12 ມັນບໍ່ໄດ້ແຫຼະສ່ຳນັ້ນຫ້ອງ ເພາະວ່າມີທາງຍ່າງອີກເດ້. ມີຄວາມຝັນ ມີເງິນສ່ຳໃດກໍບໍ່ໄດ້. ຄືຂອງເພິ່ນນີ້ແຫຼະ ເບິ່ງນີ້ ແຕ່ບອກຕົວຢ່າງ ໂອ້ ຄັກເດ້ ເພິ່ນ ໄປເບິ່ງບອກກ່ອນໄປ. ບອກ ເພື່ອອະນາຄົດ ບາງເທື່ອອະນາຄົດໄດ້ໃຊ້ເດ້. ໂອເຄ ເອົ້າ ບໍ່ເຈັບຊິຊອຍເພິ່ນແລ້ວບໍ່? ບໍ່. ໄປ. ເຮັດຫຼິ້ນ ປັດຈຸບັນນີ້ກໍໄດ້ ດຸນະ ເຮັດຫຼິ້ນນີ້ພີ່ນ້ອງ. ກະບໍ່ໄດ້ປະໝາດເພິ່ນ ກະຫານຳເພິ່ນນີ້ແຫຼະ. ນີ້ບອກແບບນີ້ ບ່າວຕູນວ່າຄັກ ໃສ່ ຜ້າຊາວ ຜ້າຊາວ. ນີ້ບ່າວຝົນ ຄັກເດ້ ບອກແບບນີ້. ໂອ້ ອັນນີ້ເນາະ ບໍ່ເຄີຍເຫັນເດ້ ບອກແບບ ນີ້ ຄັກຢູ່ ບອກແບບນີ້ ໃຫຍ່ ຝາຊາວນີ້. ເຮັດຝາຊາວພໍດີເລີຍ. ໜັກອີກ ໜາຄັກ. ປາດໂທ້ ຈັກໜ້ອຍໄປເບິ່ງ ຈັກໜ້ອຍໄປ ບໍ່ຕູນ ຮະ ຖາມແດ່ ເພິ່ນຈະເຮັດເຮືອນບໍ່ ຕົວນີ້ເລື່ອງກຳແພງ ຝາຊາວ ຝາຊາວນະ ຝາຊາວເຮືອນ ເປັນແທນຝາຊາວເລີຍຕົວນີ້. ແຕ່ເຮົາບໍ່ຢາກກໍ່ບອກສອງກ້ອນນະ. ເຄີຍເຫັນບໍ່ ເຮືອນເພິ່ນເທຄາ ຝາຊາວນະ ມັນຕ້ອງມີບອກສອງກ້ອນ ເພິ່ນຈະໃສ່ແບບນີ້ ແບບນີ້ ແຕ່ວ່ານີ້ຈະໃສ່ແຕ່ແບບນີ້ເລີຍ ມັນກໍແລ້ວແຕ່ອີງຕາມຄົນມັກ. ຄັກ ອັນນີ້ມັນແໜ້ນເລີຍ. ສະບາຍດີເດີເຈົ້າຂອງເດີ. ສະບາຍດີເດີອ້າຍເດີ. ເປັນຈັ່ງໃດ ໄຄແນ່ແລ້ວບໍ່ມື? ເຮັດວຽກໄດ້ແລ້ວເນາະ. ນີ້ແຫຼະ ສອງໜຸ່ມວ່າມີແຜນ ມາເບິ່ງຄວາມຝັນ ມາເບິ່ງຄວາມຝັນ ຄວາມຝັນວ່າມີແຜນຊັ້ນດອກ. ມາເບິ່ງໄດ້ ມາເບິ່ງໄດ້. ເຈັບໄປຢືນພຸ້ນໃຫ້ໄດ້ຍິນສຽງ. ທັງສອງໜຸ່ມວ່າມີຄວາມຝັນວ່າຢາກຈະສ້າງບ້ານວ່າຊັ້ນ ແຕ່ອາດຈະບໍ່ແມ່ນມື້ນີ້ປີນີ້ ແຕ່ວ່າກໍເປັນປີໜ້າ ປີເນີ ປີຮືພຸ້ນ ປີໃດມີ ເພາະວ່າເຮົາໄດ້ໄປເບິ່ງດິນໄດ້ມື້ນັ້ນ. ແຕ່ວ່າຍັງລໍຖ້ານາຍບ້ານຢູ່. ເພິ່ນ ກໍເລີຍຢາກເຂົ້າມາເບິ່ງ ຢາກມາຖາມຂໍ້ມູນຊັ້ນດອກ ວ່າສົມມຸດຈະໄດ້ຫຼາຍ ແລ້ວຊິສັ່ງເລີຍ ສົມມຸດວ່າໄດ້ຫຼືບໍ່ຈັ່ງຊີ້ນະ. ຮັບສົ່ງ ສົ່ງ ໄລ່ຄ່າສົ່ງຫຼືວ່າສົ່ງ ຟຣີ? ບໍ່ ສົ່ງຟຣີ ອ້າຍເພິ່ນ. ສົ່ງຟຣີ ເພິ່ນສົ່ງທົ່ວເມືອງທ່າແຕງ ຮອດເຊກອງພຸ້ນເດ້. ແມ່ນ ຮອດເຊກອງ. ຮອດເຊກອງ ແຕ່ວ່າກະລຶມນີ້ບໍ່ສົ່ງແນ່ນອນ ບ້ານສະລຸຍ. ກະລຶມດາກຈຶງ ຍົກເວັ້ນກະລຶມດາກຈຶງ. ໂດຍ. ແຕ່ວ່າດາກຈຶງໃນທາງດີຢູ່ເດ້. ສົ່ງຈຳນວນຫຼາຍ ມັນໄກເກີນ. ໄກ ມັນບໍ່ຄຸ້ມເລີຍ. ບໍ່ໄດ້ ບໍ່ຄຸ້ມຄ່າ ຄືວ່າລົດມາກະບໍ່ສະດວກປານໃດ. ຄ່າລຸຍຮຽນຫຍັງອີກກະຖືກຢູ່ຫັ້ນລະ. ສຸດໆແລ້ວນະ ບ້ານຫ້ວຍດຳເຮົາສຸດໆແລ້ວນີ້ ທີ່ເຮົາບືນໄປ. ໄກເດ້ຫ້ວຍດຳ. ແມ່ນ ໄກສຸດແລ້ວ. ແຕ່ວ່າຮອດ ອ້າຍເພິ່ນໄປຮອດ. ໄປຮອດໄດ້. ສ່ຽວອ້າຍອານົງ. ແມ່ນ. ປັດຈຸບັນນີ້ລາຄາເທົ່າໃດແລ້ວ ປັດຈຸບັນນີ້ອ້າຍ? ບລັອກໃຫຍ່ ບລັອກນີ້ ບລັອກນ້ອຍທຳມະດາ. ຄັນວ່າຂາຍຢູ່ນີ້ກໍ 5000. 5000 ຄັນຂາຍຢູ່ນອກ ຂາຍນອກໄປສົ່ງຄືທາງ ຫ້ວຍດຳ ຫ້ວຍດຳເຮົາເນາະ. ໂດຍ. 5500. ໂອ້ ບໍ່ລົງໄດ້ບໍ່? ສົມມຸດວ່າທີມງານເຮົາຊື້ ສົມມຸດເຮົາໄປຊື້ຊ່ອຍເຫຼືອຊີ້ນະ ມັນໄກ. ຊື້ຊ່ອຍເຫຼືອກໍເບິ່ງຕົວຈິງ. ຄັນວ່າພໍ່ແມ່ອ້າຍນ້ອງປະຊາຊົນກໍຄິດເຫັນກັນຫັ້ນແຫຼະ. ແມ່ນໆ ແມ່ນ ໆ ແມ່ນໆ ເຮົາກໍບໍ່ວ່າດອກ. ເພາະວ່າອ້າຍເພິ່ນກໍຊ່ອຍຕະຫຼອດເດ້. ແລ້ວຄືບລັອກໃຫຍ່ນີ້ ແມ່ນບໍ່ ກໍ່ຝາຊາວນີ້? ແມ່ນໆ. ກ້ອນເທົ່າໃດນີ້ອ້າຍ? ອັນນີ້ຂາຍຢູ່ນີ້ 12000. ໂອ້ 12 ຄັນສົ່ງເດ້? ສົ່ງຄັນຮອດຫ້ວຍດຳເຮົາກໍ 13. 13 ເລີຍ ຄິດວ່າ 12 5. ມັນໃສ່ໄດ້ນ້ອຍ ອັນນີ້ມັນເຕັມໄວ້. ແມ່ນ. ໃຫຍ່ ຄັກຢູ່. ອັນນີ້ອ້າຍຄິດເອງບໍ່ ຫຼືວ່າແບບໄປເຫັນນຳຜູ້ອື່ນແບບນີ້? ເພາະວ່ານ້ອງຫາກໍເຫັນເດ້ນີ້ເດ້. ກະເຫັນເຂົາເຈົ້າເຮັດຫັ້ນແຫຼະ. ເຫັນເຂົາເຈົ້າເຮັດ ເຮົາກະຄິດຢາກຖາມຊື້ໂຮງຊື້ສັງ ແລ້ວເອົາມາເຮັດຢູ່ນີ້. ແຕ່ກີ້ແຖວບ້ານເຮົາ ທົ່ວເຊກອງເຮົາບໍ່ມີໃຜມີດອກ. ບໍ່ມີ ກໍ ເຮົາເປັນຄົນແລກທີ່ມາເຮັດ ແລ້ວກໍເຮົາເຫັນເຮົາເຮັດ ແລ້ວແຖວບ້ານກາເຟເຂົາກໍເຮັດນຳ ແລ້ວທ່າແຕງກໍເຮັດນຳ. ໂດຍ. ແຕ່ກີ້ບໍ່ມີໃຜມີ ມີແຕ່ເຮົາມີ. ແມ່ນໆ ເພາະວ່ານ້ອງຫາກໍເຫັນຄືກັນ ບອກແບບນີ້ ຫາກໍເຫັນຄືກັນ ກໍເລີຍຖາມດອກວ່າ ຄັກ. ອັນນີ້ແຕ່ວ່າເຮັດໃໝ່ຢູ່ເນາະ. ແມ່ນ ເຮັດ ມື້ລະເທົ່າໃດອ້າຍ ເຮັດບລັອກນີ້? ພັນປາຍ ມື້ໜຶ່ງພັນປາຍ ມື້ລະພັນປາຍ. ໂອ້ ຄືຫີນຫັ້ນອ້າຍມາບົດເອງບໍ່ ຫຼືວ່າເພິ່ນບົດແຕ່ອ້າຍໄປຊື້ຫັ້ນ? ຊື້ເຂົ້າມາ. ເຂົາເຈົ້າແກ່. ຊາຍນີ້ອ້າຍເອົາຢູ່ໃສຊາຍ? ເຊກອງ. ບໍ່ແມ່ນເອົາຢູ່ກະລຶມບໍ່ ຢູ່ເມືອງກະລຶມເກົ່າ? ບໍ່. ໂອ້ ໂອ້ ຢູ່ພຸ້ນຊາຍກໍຂອງແທ້ຢູ່ເດ້ອ້າຍ. ໂອ້ ມັນກໍຂອງແທ້ ມັນແທ້ເບິດ. ຂອງແທ້ໝົດເລີຍເນາະ. ບໍ່ ແບບຂອງແທ້ອີ່ຫຼີເລີຍຢູ່ຫັ້ນ ແບບບໍ່ຫຍາບບໍ່ຫຍັງເລີຍ ເນາະ. ໂອ້ ເຊກອງເຮົາກໍໃຊ້ໄດ້ມາຄວາມງາມ ຊາຍແທ້ໆເລີຍຢູ່ຫັ້ນ ຢູ່ເມືອງກະລຶມ ເປັນຫາດເລີຍ. ເມືອງເກົ່າຫັ້ນບໍ່? ແມ່ນ ຢູ່ເມືອງເກົ່າ ເປັນຫາດຊາຍເລີຍເນາະ. ໂດຍ ແມ່ນ ເປັນຫາດຊາຍ ເລີຍ. ງາມກັນ ເຊກອງເຮົາກໍງາມຄືກັນ. ເອີ ກໍນ້ຳສາຍດຽວລະຕິເນາະ. ກໍຊິມີບໍ່ຫຼາຍປານໃດເຊກອງ ເພາະວ່າເຂົາເອົາຕະຫຼອດເດ້. ມັນກໍມີຫຼາຍບ່ອນເຊກອງ ຄັນຢູ່ດອນຈັນມັນກໍເປັນຊາຍຫຶກເດ້ ຊາຍເຊກອງ. ໂອ້ ໂອເຄ ໄປທາງນັ້ນ ໄປເບິ່ງເສົາ ເພາະວ່າບ່າວຝົນມີແຜນກະເບິ່ງເສົາເດ້ບ່າວຝົນ. ສາມາດເບິ່ງໄດ້ ມີແຜນ. ໂດຍ ໄປກັບອ້າຍເລີຍນະ ໄປນຳກັນເລີຍ. ໂດຍ ເພາະວ່າທາງໝູ່ເຮົາ ຫຼືວ່າບ່າວຝົນນີ້ ບໍ່ ເຊກອງ ມີປົນກັບດອນຈັນນຳ. ໃຜວ່າຊາຍເຊກອງເຮົາບໍ່ງາມ ກໍໄດ້ເດ້ ບໍ່ງາມ ງາມ ງາມ. ອັນນີ້ຊາຍເຊກອງ ແຕ່ວ່າມີຢູ່ກະລຶມມີແຕ່ໂຕຫຶກກວ່ານີ້ອີກ ໂຕຫຶກກໍມີເດ້. ຊາຍເມັດນ້ອຍກັບເມັດໃຫຍ່ ແມ່ນ. ຄັນວ່າເລື່ອງກໍ່ເລື່ອງເທນີ້ ເມັດໃຫຍ່ຄັກກວ່າ ເມັດນ້ອຍບໍ່ຢາກປານໃດ ເມັດນ້ອຍເຂົາໃສ່ງານໂບກ. ອໍ ຖາມວ່າໃສ່ໄດ້ບໍ່ ມັນກໍໃສ່ໄດ້ໝົດ. ໂດຍ ເມັດໃຫຍ່ໃສ່ໂບກບໍ່ໄດ້ ເມັດໃຫຍ່ໃສ່ແຕ່ ໂຕຫຶກນີ້ກໍ່ນີ້ງ່າຍ ທັງກໍ່ທັງເທທັງ ແມ່ນບໍ່? ພຸ້ນນະ ໄປຢືນພຸ້ນນະ ບໍ່ໄດ້ຍິນສຽງອ້າຍເພິ່ນ. ແຕ່ຖ້າວ່າໂຕໃດດີກ່ອນ ເຮົາກໍໂຕເມັດໃຫຍ່ລະດີກ່ອນ ເພາະວ່າເລື່ອງກໍ່ ເລື່ອງກໍ່ນະ ມັນຈັບງ່າຍ ແຕ່ເຮົາກໍເອົາມາໃສ່ຄືກັນ ໃສ່ໄດ້ຄືກັນ. ຄັນວ່າເລື່ອງຄວາມແຂງແກ່ນມາດຕະຖານນີ້ ຕ້ອງເມັດໃຫຍ່ ຄັນວ່າເລື່ອງງານໂບກ ງານກໍ່ກັບງານເທ. ໂຕນີ້ມັນເປັນຊາຍໂບກຢູ່ແລ້ວ ໂຕນີ້ ແຕ່ ຊາຍໂບກ ເອົາມານຳໃຊ້ກໍໄດ້ຄືກັນ. ລູກຄ້າສ່ວນຫຼາຍເຂົາຈະມັກອັນນີ້ຫຼາຍກວ່າ ຈະມັກແບບເມັດໃຫຍ່ ແຕ່ເຂົາບໍ່ຮູ້ວ່າອັນນັ້ນມາດຕະຖານດີ. ຄືສົ່ງໃຫ້ບ່າວນົງ ເຂົາວ່າເອົາຊາຍຫຶກເປັນຫຍັງ ບໍ່ໄດ້ ຊ່າງເພິ່ນຢາກໄດ້ເມັດງາມ ຖ້າເມັດງາມກໍໄດ້ຄືກັນ ເຂົາວ່າ. ເຂົາວ່າບໍ່ແມ່ນເຈົ້າຊິໂບກດອກ ເຂົາວ່າຊິເວົ້າໃສ່ເພິ່ນ ຫາກກະຢ່າ ລູກຄ້າເຂົາຢາກໄດ້ຕົວງາມ ເຮົາກໍເອົາຕົວງາມໃຫ້ກໍໄດ້ຄືກັນ. ໂດຍ ໄດ້ຄືກັນ ແມ່ນ. ສະແດງວ່າກຳລັງຮູ້ຂໍ້ມູນເດ້ນີ້. ນີ້ກໍເປັນການດີກັນ. ແມ່ນ ຄັນກໍ່ນີ້ຫຶກເລີຍ. ເອົາຫຶກກ່ອນ. ມັນຈະແໜ້ນດີ. ໂດຍ ກໍ່ເທນີ້ເມັດຫຶກ ເມັດແຫຼບນີ້ເປັນງານໂບກໂຕນີ້. ຖ້າວ່ານຳໃຊ້ໄດ້ບໍ່ກໍໄດ້ ນີ້ຄືເຮົາກໍຍັງເອົາມານຳໃຊ້ຄືກັນ. ໄດ້ຄືກັນ. ໂອເຄ ບັດນີ້ມາເວົ້າເລື່ອງເສົາ. ບ່າວຝົນ ບ່າວເຈັບຊິສັ່ງໄວ້ເລີຍບໍ່ ຫຼືວ່າຈັ່ງໃດ? ສັ່ງກ່ອນກໍໄດ້ ມີເງິນຈະຄ່ອຍມາເອົາ. ບ່າວເຈັບ ໂດຍ ບ່າວເຈັບຊິສັ່ງເລີຍໄວ້ເລີຍບໍ່ ຫຼືວ່າມາເບິ່ງຊື່ໆກ່ອນ? ເບິ່ງກ່ອນຫັ້ນນະ. ຈັກໜ້ອຍວ່າມັນບໍ່ໄດ້ເອົາອີກ 4-5 ປີ. ດຽວບໍ່ປານນັ້ນ 10 ປີ. ບໍ່ປານນັ້ນ ເດີ ປີໜ້າກໍໄດ້ແລ້ວເນາະ. ອີກ 10 ປີ ປີໜ້າໄດ້ຢູ່. ປີໜ້າກໍໄດ້ແລ້ວ. ສ່ຳສັ່ງເສົາໄດ໋ ອັນອື່ນນີ້ດຽວວ່າກັນ. ອັນເສົານັ້ນໜ້າຈະໄດ້. ໄດ້ໆ. ບ່າວເຈັບກໍມັກຢູ່ບໍ່ເສົາແບບນີ້? ຄືອ້າຍລາວເວົ້າມັນບໍ່ໄດ້ ບໍ່ໄດ້ບໍ່ ສຳລັບເຮົາ. ສົມມຸດວ່າຄືບ່າວເຈັບວ່າເພິ່ນຢາກໄດ້ເຮືອນແບບວ່າສອງຊັ້ນ ແລ້ວກໍຊິເອົາເສົາໂຕນີ້ມາໃສ່ກ່ອນ. ສອງຊັ້ນ ແມ່ນ ໄດ້ ສອງຊັ້ນເປັນກໍ່ໝົດແລ້ວບໍ່? ແມ່ນ ກໍ່ເບິດ. ຄັນກໍ່ໝົດສອງຊັ້ນບໍ່ຢາກປານໃດເດີ. ແນະນຳຄັນວ່າເປັນວິລລາ ໂອເຄ. ອໍ ເອົາແນ່ ເຮົາເວົ້າຕາມຕົງ ເຮົາກໍບໍ່ວ່າເກີນຄວາມຈິງດອກ. ຄັນວ່າເປັນຊ່ຳຕໍ່ໄມ້ຕໍ່ສັງທຳມະດາກໍຊິໄດ້. ຖາມວ່າດີບໍ່ ປະເພດເສົາສຳເລັດຮູບມັນກໍບໍ່ປານໃດ ແຕ່ຖ້າວ່າເປັນຫຍັງເຂົາຈຶ່ງນິຍົມໃຊ້ ເພາະວ່າມັນໃຊ້ງ່າຍ ໂດຍ ປະຢັດ ມັນບໍ່ແພງປານໃດ. ຄັນວ່າໃຊ້ເຮົາຖອກເອງຫັ້ນ ມັນໃຊ້ງົບຫຼາຍ ຈັກຫຼາຍອັນຫຼາຍຢ່າງນະ ຄວາມໝາຍ. ໂດຍ ໂດຍ ເຮົາຈະເອົາຫຼາຍຢ່າງມາປະກອບອີກ. ແມ່ນ. ຄັນວ່າສອງຊັ້ນມັນຖອກເອົາດີກວ່າ. ຖືວ່າໄດ້ຄຳແນະນຳດີໆ ຄັນວ່າມີ ແຜນຊິເຮັດສອງຊັ້ນ ດີແລ້ວ. ທີ່ຈິງອ້າຍເພິ່ນກໍຢາກຂາຍ ແຕ່ວ່າເພິ່ນກໍຫວັງດີ ແມ່ນ ເຂົາຢາກຂາຍ ແຕ່ເຮົາແນະນຳບໍ່ວ່າ ບໍ່ຕົວະກັນ ປະມານ ບ່ອນມັນຖືກ ດີແລ້ວ. ໄດ້ໆໆ ຫຍັງ ປັບໝາກສິບພຸ້ນ. ເຈ້ ສະບາຍດີເຈ້. ເຮັດຫຍັງນະຫັ້ນ? ຂາຍເຕົາ. ຊິເຮັດກິນບໍ່? ໂອ້ ສ້າງອັນນີ້ອີກ ກ່ອນເຂົາເຈົ້າມັດເຫຼັກ ພັກຜ່ອນ. ໂອເຄ ເອົາ ມື້ນັ້ນນັ້ນ ອ້າຍໄປສົ່ງບລັອກໃຫ້ອ້າຍຂອງນ້ອງແດ່. ແມ່ນ. ອ້າຍໄປສົ່ງເອງບໍ່ ຫຼືວ່າພະນັກງານໄປສົ່ງ? ເຂົາເຈົ້າໄປສົ່ງເຮົາ. ອໍ ທີ່ຈິງນີ້ອ້າຍເພິ່ນວ່າຊິຈ່າຍແລ້ວຢູ່ພຸ້ນ ແຕ່ພະນັກງານເພິ່ນຍັງບໍ່ຮັບ. ແມ່ນ. ບໍ່ເປັນຫຍັງ. ກໍເລີຍມື້ນີ້ເພິ່ນຝາກນຳນ້ອງ ໃຫ້ນ້ອງມາຈ່າຍ. ເພາະວ່າເຮົາກໍຄົນຮູ້ຈັກ ແລ້ວກໍເຊື່ອໃຈກັບບ່າວຕູນແດ່. ໂດຍ. ບໍ່ເປັນຫຍັງ ຈ່າຍນຳຫຼັງກໍໄດ້. ໂດຍ. ໂອເຄ ໄປ ຊິຈ່າຍຢູ່ໃສ ຢູ່ພຸ້ນບໍ່? ເອົາ ບ່າວຕູນ ມາ ເອົາ ເອົາ ໃສ່ໄມ ໄປນັ່ງເວົ້າຢູ່ພຸ້ນກໍໄດ້ ຮ້ອນຢູ່ນີ້. ພໍດີມື້ນີ້ກໍພາສອງໜຸ່ມເພິ່ນມາເບິ່ງ ເພິ່ນວ່າມີແຜນຢາກຈະສ້າງບ້ານ. ມີແຜນຢາກສ້າງບ້ານວ່າຊັ້ນ ກໍເລີຍວ່າໄດ້ຜ່ານມາທາງນີ້ ກໍເລີຍແວ່ມາເບິ່ງ ວ່າຢາກເບິ່ງດອກ ທາງບ່າວຝົນບ່າວເຈັບເພິ່ນວ່າຢາກເບິ່ງ ມັນແນວໃດ ເສົາ ຢາກເຂົ້າມາຖາມ ມັນແບບ ຄັນເຮັດເຮືອນນີ້ ເຮົາສາມາດໃສ່ເສົາແບບນີ້ໄດ້ບໍ່? ຄັນເຮືອນສອງຊັ້ນກໍຄືຕາມທີ່ອ້າຍແນະນຳ ກໍເປັນການດີຫັ້ນແຫຼະ ຄຳແນະນຳທີ່ດີ. ຊື້ແນວອື່ນເອົາ. ເອີ ຄັນເຮືອນຊັ້ນດຽວນີ້ຖືແບບເໝາະເລີຍເນາະ. ແມ່ນ. ເຮືອນຊັ້ນດຽວນີ້ເໝາະເລີຍ. ເປັນເວລາເໝາະສົມ. ມາເຈ້ ມາຮັບຊັບ. ໄດ້ແລ້ວ. ໂອເຄ ເທົ່າໃດກໍອ້າຍ ຂອງອ້າຍຂອງນ້ອງ? ໂອ້ ເດີ ແມ່ນ. ອັນນັ້ນຄື 8,250,000. 8,250,000. ແມ່ນ. ບໍ່ມີຫຼຸດບໍ່? ຫຼຸດໄດ້ ຫຼຸດໄດ້ ເອົາ 8,200,000 ກໍໄດ້. 1,200,000. 50,000 ຫຼຸດໃຫ້. ເດີ ບໍ່ຮູ້ວ່າພໍຫຼືບໍ່ເດີ ທາງອ້າຍເພິ່ນລະຈັດໃຫ້. 8,200,000 ນະ. ແມ່ນ. 250,000 ຂໍນຳຫົວໜ້າເພິ່ນ ພໍໄດ້ໄປຊື້ກິນ ຫິວເຂົ້າແລ້ວພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົາ ນັບເບິ່ງເດີອ້າຍເດີ. ນັບເດ້. ຄົບຢູ່ຕິ? ນ້ອງກໍບໍ່ໄດ້ນັບເດ້ ຈັບມານຳອ້າຍເພິ່ນກໍ ເອົາໃສ່ຝົນຢູ່ນີ້ກໍໄດ້. ນັບເບິ່ງນຳກັນເດີ. ໂດຍ ໂດຍ ໂດຍ. ເອົາວາງນີ້ກໍໄດ້. ເອົາ ນີ້ລະ. ເອີ ຢູ່ ຢືນຢູ່ນີ້ເນາະ ມາຢືນຢູ່ນີ້ກໍໄດ້. ມາຢືນຢູ່ນີ້. ຄົບແລ້ວ. ໂອເຄ ຄົບເນາະ. 8 ລ້ານຖ້ວນ. ໂອເຄ 200,000. ຂອບໃຈ ຂອບໃຈ. ໂອເຄ ຂອບໃຈຫຼາຍໆເດີອ້າຍເດີ. ຂອບໃຈຫຼາຍໆ. ໄດ້ ຂໍນຳເພິ່ນນີ້ ຂໍສ່ວນຫຼຸດ. ເປັນນ້ອງສາວ ໃຫ້ລູກເຫັນໃໝ່ເລີຍ. ເອີ ຊິເປັນຫຍັງໃດກັນ. ໂອເຄ ອ້າຍ ມີແຕ່ວ່າເປັນຈັ່ງໃດ ດຽວມື້ໜ້າຖ້າມີຫຍັງກໍຊິຕິດຕໍ່ຫາ. ໄດ້ ໄດ້. ນ້ອງເຫັນຢູ່ ອ້າຍແຊັດມື້ວານນີ້ ອ້າຍຍັງຢູ່ນີ້ກັບບ່າວອານົງ. ຍັງຢູ່ບ້ານຈະກຳ. ເຫັນອ້າຍແຊັດມາ ນ້ອງກໍຕອບວ່າ ໂດຍ ໂດຍ. ດຽວນ້ອງກໍເມືອບ້ານພໍດີ. ໂທຫາເຈົ້າ ເຈົ້າບໍ່ຮັບສາຍ ກໍເລີຍໂທຫາບ່າວນົງ ໃຫ້ບ່າວນົງໂທບອກແດ່. ບາງເທື່ອເພິ່ນລືມບໍ່ ຫຼືວ່າແນວໃດ ຫຼືວ່າ ບ່າວນົງກໍບອກຢູ່. ອັນນີ້ບໍ່? ໂດຍ ໂດຍ ໂດຍ. ເພາະວ່າຊິໂທຫາອ້າຍເຈົ້າບໍ່? ໂດຍ ຫາກໍບໍ່ມີເບີເດ້ ຕ້ອງໄດ້ໂທຫາເຈົ້າ. ໂດຍ ໂອເຄ ຈັ່ງຊັ້ນແຫຼະອ້າຍ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ. ຂໍອະນຸຍາດເອົາໄມ. ເອົາ ອ້າຍໄປເຮັດວຽກ ເຮົາກໍ ໂອເຄ. ພໍໄດ້ບໍ່? ໄດ້ ໄປ. ໃຫ້ຢູ່ນີ້ເລີຍ. ຢູ່ນີ້. ໂອເຄ. ຢູ່ນີ້ກໍໄດ້. ອີຫຍັງລະ? ບ່າວຝົນມີວຽກຊິເວົ້າໜ້ອຍໜຶ່ງ. ໂດຍ ໂດຍ ໂດຍ. ຢູ່ນີ້ເນາະ ຢືນນີ້ ມັນແດດຕິ. ໂອ້ ຢູ່ນີ້ກໍໄດ້. ເຫັນບໍ່ ບ່າວເຈັບ? ເອີ ຢູ່ພຸ້ນ ຢູ່ພຸ້ນ ຢູ່ພຸ້ນ. ຢູ່ ມີຫຍັງເນາະບາດນີ້? ຢູ່ນີ້ເນາະ ຢ່າຢຽບ ມັນເປື້ອນ. ບ່າວຝົນມີເງິນຈາກຜູ້ໃຫຍ່ເນາະ ຝາກໃຫ້ບ່າວຕູນ. ໂອ້ ຊິມາໃຫ້ ພໍດີບ່າວຝົນກໍຊິມອບຢູ່ຄລິບຂອງບ່າວຕູນເລີຍເນາະ ມີແຕ່ວ່າໃຫ້ FC ໄປເບິ່ງ ໄປຕິດຕາມຄລິບຂອງບ່າວຕູນ. ເງິນຜູ້ໃຫຍ່ເນາະ ກໍຄືເງິນ ຟັງກ່ອນ ຟັງໃຫ້ຈົບ. ເງິນຜູ້ໃຫຍ່ກໍຄືເງິນທີ່ບ່າວຕູນອອກຊື້ ສັງກະສີກ່ອນໜ້ານີ້ ແລ້ວຜູ້ໃຫຍ່ເພິ່ນໂອນໃຫ້ບ່າວຝົນ ໂດຍ ແລ້ວບ່າວຝົນກໍຊິມາໃສ່ໃຫ້ບ່າວຕູນ ຖືວ່າເງິນສັງກະສີເນາະ ໂດຍ ຈື່ຕິ ໂດຍ ຄລິບຂອງບ່າວຝົນເນາະ ຄັນວ່າ FC ຫຼືວ່າຜູ້ໃຫຍ່ໃຈບຸນບໍ່ເຂົ້າໃຈກໍໄປເບິ່ງຄລິບຂອງບ່າວຝົນ ແລ້ວຊິຮູ້ວ່າເງິນ ໂປຣໂມດບໍ່? ໂປຣໂມດບໍ່? ແມ່ນ ບໍ່ແມ່ນໂປຣໂມດ ເຮົາຊິເວົ້າແຕ່ລະຂັ້ນຕອນ ເພື່ອ FC ເພິ່ນບໍ່ທັນເຂົ້າໃຈຫັ້ນນະ ແຕ່ໄປເບິ່ງຄລິບຂອງບ່າວຝົນ ແລ້ວກໍເບິ່ງຄລິບຂອງໝູ່ຕູນ ຈັ່ງເຂົ້າໃຈວ່າເງິນອັນນີ້ເປັນເງິນແນວໃດເນາະ ເພາະວ່າ ໂອ້ ເງິນໂດນຈ້າງ ຈ່າຍສັງກະສີ ແມ່ນ ຈ່າຍສັງກະສີ ເພາະວ່າບ່າວຕູນເພິ່ນອອກກ່ອນ ເພາະວ່າທາງບ່າວຝົນກໍບໍ່ທັນໄດ້ໄປເອົາເງິນຫັ້ນນະ ມື້ນີ້ບ່າວຝົນມາເອົາ ແລ້ວກໍຊິໃຫ້ທາງບ່າວຕູນເລີຍເນາະ ໃນຄລິບຂອງບ່າວຕູນ ແມ່ພິມເພິ່ນໂອນມາໃຫ້ບ່າວຝົນ 3,700 ບາດ ແຕ່ບ່າວຕູນອອກກ່ອນເທົ່າໃດ? ລ້ານສາມ ລ້ານສາມ 2 ລ້ານສາມ ຄິດວ່າລ້ານສາມ ກຳໄລແລ້ວເນາະ ຢາກລອງໃຈ ລອງໃຈໝູ່ຄູ່ນະ ແມ່ນ ລອງໃຈໝູ່ຄູ່ 2 ລ້ານສາມເນາະ ໂດຍ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເຊີໄພກາງຄລິບ ໜຶ່ງ ສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບແລ້ວບໍ່? 2 ລ້ານ ຍັງ 300,000 ເນາະບັດນີ້. ແມ່ເພິ່ນໂອນ 3,700 ບາດ ຕົກເປັນເງິນກີບກໍ 2,444,000 ເງິນທີ່ເຫຼືອນີ້ບ່າວຝົນຊິເອົາໄວ້ ແລ້ວກໍຊິບອກ ຫຼືວ່າຊິລາຍງານແມ່ເພິ່ນວ່າເຫຼືອເທົ່ານີ້ເທົ່ານີ້ເນາະ. ໂອເຄ ເອົາ ພີ່ນ້ອງເອີຍ ຮຽບຮ້ອຍເດີ ເອົາ ມອບກ່ອນ ລືມມອບ. ໂອ້ຍ ໄດ້ແລ້ວນະ ບາງເທື່ອຢາກເຫັນໜ້າປົກ ໂອ້ ເຫັນບໍ່? ເອົາ ແບບເຊີໄພແລ້ວໂຊກລົ້ນທັບ ດຽວເດີ ໜຶ່ງ ເບິ່ງແນມກ່ອນ ສອງ ໂອເຄ ໂອເຄ ສິ້ນ ໂອເຄ ພີ່ນ້ອງເອີຍ ກໍສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງ ກໍມີແຕ່ບ່າວຕູນ ແລ້ວກໍທີມງານແວ່ມາເບິ່ງວ່າ ເພາະວ່າທີມງານວ່າມີແຜນໃນອະນາຄົດວ່າຢາກ ສົມມຸດວ່າຢາກເຮັດເຮືອນນະ ຢາກມາເບິ່ງວ່າເສົາ ຫຼື ບລັອກ ມັນຄວນເອົາເສົາແບບໃດ ເອົາບລັອກແບບໃດ ກໍປະມານນີ້. ທາງເຈົ້າຂອງເພິ່ນກໍແນະນຳຫຼາຍຢ່າງ ທາງບ່າວເຈັບ ບ່າວຝົນ ແລ້ວກໍບ່າວຕູນກໍໄດ້ແວ່ມາຈ່າຍເງິນຂອງອ້າຍເລີຍ ແລ້ວກໍບ່າວຕູນເພິ່ນເອົາບລັອກນຳເພິ່ນ ເອົາບລັອກນຳເພິ່ນ ເພິ່ນໄປສົ່ງ ແລ້ວກໍອ້າຍຂອງຕູນ ບ່າວຕູນຍັງບໍ່ທັນໄດ້ຈ່າຍ ແລ້ວບ່າວຕູນໄດ້ຜ່ານມາທາງນີ້ ບ່າວຕູນກໍໄດ້ແວ່ມາຈ່າຍເລີຍ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກໍທີມງານ ຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເອີຍ ໄປ.